ດີ ຫຼານມາວັດພູເຂົາຄວາຍ. ມື້ນີ້ປາຍຝົນພາມາຫຼິ້ນວັດພູເຂົາຄວາຍເນາະ. ໄປ ເຫັນໄໝ ທາງຍ່າງຂຶ້ນໄປເຈດີທາງເທິງ ທາງຄ່ອນຂ້າງຈະເປັນພູເນາະ. ວັດນີ້ກຳລັງສ້າງ ນີ້ຈະເຫັນວິວທາງລຸ່ມ ເພາະວ່າວັດນີ້ຈະຢູ່ເທິງພູ. ມື້ນີ້ປາຍຝົນມານຳຟ້າໃສເນາະ ຟ້າໃສມານຳມື້ນີ້. ປາຍຝົນເມື່ອຍບໍ່ລູກ? ຈ່ອຍບາດນີ້ແຫຼະເນາະ. ຫຼັງຈາກປາຍຝົນພາໝູ່ມາວັດແລ້ວ ປາຍຝົນຊິໄປໃສຕໍ່? ຂຶ້ນເທິງ. ຂຶ້ນເທິງໃສ? ນັ້ນ. ນັ້ນໃດ? ນັ້ນໃດ? ທາງມັນຈະເປັນຄຸກໆເນາະ. ເປັນຈັ່ງໃດທາງຂຶ້ນ? ມື້ນີ້ປາຍຝົນມາມີໃຜແດ່? ມີອາພອຍ ມີອາຫວາ ໂຊເຟີໃຫຍ່ເຮົາແມ່ນເບົາຕາຍ ມື້ນີ້ ຜູ້ພາເດີນທາງ. ທາງຂຶ້ນພູຄຸກຄັກແນ່ເນາະ. ພາໄປຊົມວິວເນາະຍ່າເນາະ. ຝົນເອີຍ. ໂອ້ ຟ້າໃສກັບປາຍຝົນເກັ່ງເນາະ. ເກັ່ງເດ້. ເນາະ ຢູ່ຫ້ອງເນາະ. ໂອ້ຍ ຖ້າຄົນຂີ້ໄຫ້ແດ່ພຸ້ນ ເບິ່ງດູ ເຈັບຕີນ. ຄົນຂີ້ດື້. ມາຮອດແລ້ວເນາະ. ອັນນີ້ເປັນວິວທາງລຸ່ມ. ໃຈແລ້ວ. ໂອ້ ອັນນີ້ຍ່າງຂຶ້ນມາຮອດແລ້ວເນາະ. ບັນຍາກາດທາງເທິງ ເຮົາກຳລັງຊິພາຍ່າງອ້ອມທາດນີ້ເນາະ. ລູກຍ່າງໄວ້. ໂອ້ ໃສ່ ປາຍຝົນຕົ້ນນ້ຳ ຍ່າງດີໆລູກ. ຮ້ອນເດ້ລູກ ຮ້ອນບໍ່? ຮ້ອນຫວາ? ຮ້ອນຝົນຕົກ. ຮ້ອນຝົນຕົກ. ຕົກ. ອັນນີ້ວັດ ທາດລູກ. ອັນນີ້ທາດ. ຕົວນີ້ແມ່ນຄຳໄຫວ້ບູຊາ ພູຊະນີຍະເຈດີເນາະ. ຍ່າງອ້ອມເຈດີຕໍ່ເນາະ. ງາມຮອດນີ້ ພູຜາປ່າໄມ້ ທຳມະຊາດ ທາງເທິງນັ້ນກໍຈະມີພະອົງໜຶ່ງ. ມື້ນີ້ລົມເຢັນດີ ແດດບໍ່ແຮງມື້ນີ້.